ພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງ. ມື້ນີ້ຄຳກອງຊິພາມາກິນແກງໜໍ່ໄມ້ໃສ່ຜັກເນົ່າພີ່ນ້ອງ ແລ້ວກໍມີຂອງກັບ ເຮົາກໍມີປີ້ງປານຳເນາະ. ປີ້ງປາກໍດຳປື້ໆຢູ່ພີ່ນ້ອງ ໄຟໄໝ້ເນາະ ໄຟລຸກຕອນປີ້ງເນາະ. ແລ້ວກໍມີຜັກຫຍັງນີ້ ຜັກຊີສາງ ຜັກຊີສາງເນາະ ຜັກລືມໂຜ. ບາງຄົນກໍເອີ້ນວ່າຜັກລືມໂຜ ແຕ່ຄຳກອງກໍບໍ່ຮູ້ດອກ ລືມໂຜແທ້ຫຼືບໍ່ ແຕ່ເຂົາພາເວົ້າແນວນັ້ນ ແຕ່ຄຳກອງເອີ້ນຜັກຊີສາງເນາະພີ່ນ້ອງເນາະ. ເອົາ ມາກິນເຂົ້ານຳຄຳກອງເລີຍເດີ ແລ້ວກໍກັບສາວບົວໄລນຳເນາະພີ່ນ້ອງເນາະ. ມາແຊບໆນຳກັນທັງສອງຄົນເລີຍພີ່ນ້ອງເອີຍ. ແລ້ວກໍຝາກກົດຕິດຕາມ ກົດໄລ ກົດແຊແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາສອງຄົນເຮັດຄລິບຕໍ່ໄປພີ່ນ້ອງເອີຍ. ເອົາ ມາກິນນຳກັນເລີຍພີ່ນ້ອງ ມາແຊບໆນຳກັນເລີຍເດີພີ່ນ້ອງເດີ. ມາເດີ ມາເດີພີ່ນ້ອງ ມາກິນນຳກັນ ທັງເພື່ອນເກົ່າເພື່ອນໃໝ່ເນາະ ມາກິນນຳກັນເລີຍ. ລືມເອົາ ມາກິນແກງໜໍ່ໄມ້ນຳກັນຈ້າພີ່ນ້ອງ. ເອົາເຂົ້າໜຽວໃຫ້ພີ່ນ້ອງເບິ່ງກ່ອນນີ້ເນາະ ກັບເຂົ້າໜຽວຄືເກົ່າພີ່ນ້ອງເອີຍ. ມື້ນີ້ກິນກັບສະຖານທີ່ກໍໝ່ອງເກົ່າພີ່ນ້ອງ ເບິ່ງທາງຫຼັງເຫັນຮອດໝໍ້ໜຶ່ງເນາະ ຢູ່ເຮືອນໂຄ ກິນຢູ່ໃນເຮືອນໂຄພີ່ນ້ອງເອີຍ. ເອົາ ມາກິນນຳກັນເລີຍເດີພີ່ນ້ອງເດີ. ບໍ່ເຄີຍກິນຈັກເທື່ອພີ່ນ້ອງ ແຕ່ລົດຊາດເປັນແນວໃດ ກິນແຕ່ເຂົາກິນ. ແຊບອະ ເໝາະເລີຍກັບໜໍ່ໄມ້. ປານາມົງບ້ານເຮົາ ປາກິລາມບ້ານເຮົາພີ່ນ້ອງ. ປາທຳມະຊາດ. ກິນລອງເບິ່ງ ຜັກນີ້ບໍ່ເຄີຍກິນຈັກເທື່ອພີ່ນ້ອງ. ຄັກເວີຍ ແຊບຄັກເດ້ຜັກ. ເອົາປາຍ້າຍມາທາງນີ້ກ່ອນພີ່ນ້ອງ ມັນເຕັງຜັກເນາະ. ແຊບເນາະ. ເຂົ້າກັນກັບແກງໜໍ່ໄມ້ດີໆ ພີ່ນ້ອງ. ເວົ້າດັງໆແດ່ ທ່ານຜູ້ຊົມບໍ່ໄດ້ຍິນ ມີແຕ່ສຽງໄກ່ສຽງກາແຖວອ້ອມຂ້າງເດີພີ່ນ້ອງ. ໄກ່ກໍໄກ່ເຂົາດອກ. ເບິ່ງ ໃສ່ຜັກເນົ່ານີ້. ນີ້ ຜັກເນົ່າພີ່ນ້ອງເອີຍ. ກິນບໍ່ໝົດກໍຢ່າວ່າກັນເດີພີ່ນ້ອງເດີ. ແກງໜໍ່ໄມ້ເຮົາມັນຫຼາຍພີ່ນ້ອງ ເຕັມຖາດເນາະ. ໂອ້ ຜັກນີ້ບໍ່ເຄີຍກິນຈັກເທື່ອ ແຕ່ໄດ້ກິນແລ້ວກໍຕິດໃຈພີ່ນ້ອງ ແຊບຄັກນະ. ລົດຊາດມັນເຂົ້າດ້ວຍກັບໜໍ່ໄມ້ໄດ້ດີເນາະ. ເຂົ້າຈົນຫຼຸດມືພີ່ນ້ອງ ໃຜຍາດກິນ. ມາແລ້ວມັນແຊບເນາະ. ປາກໍແຊບເນາະ ເພາະວ່າປາສົດເນາະ ປາທຳມະຊາດ. ປາທຳມະຊາດບ້ານເຮົາ. ປາໃນຄລິບກ່ອນເລີຍພີ່ນ້ອງ ຄລິບບ່ອນແບ່ງປັນປາເຮັດເປັນພູເປັນພູໃນມື້ກາງຄືນຫັ້ນແຫຼະພີ່ນ້ອງ. ເອົາໃສ່ຕູ້ໄວ້ ໄວ້ກິນຫຼາຍມື້. ແຊບເລີຍ. ຊອບເລະມື. ກິນໜ້ອຍໜຶ່ງອີ່ມເລີຍ. ອີ່ມແລ້ວພີ່ນ້ອງ. ແກງໜໍ່ໄມ້ບໍ່ທັນໄປເອົາຊ້ຳ ອີ່ມນະ. ໄປ ລາພີ່ນ້ອງ. ອີ່ມ. ຄຳກອງອີ່ມແລ້ວພີ່ນ້ອງເອີຍ ໃຫ້ສາວບົວໄລກິນຕໍ່ພີ່ນ້ອງເອີຍ. ຄຳກອງຂໍລາສ່ຳນີ້ກ່ອນເດີ ແລ້ວກະໃຫ້ສາວບົວໄລກິນຕໍ່ພີ່ນ້ອງເອີຍ ເພິ່ນຍັງບໍ່ທັນອີ່ມເນາະພີ່ນ້ອງເນາະ. ສະບາຍດີ. ສຽງລົດແລ່ນກາຍພີ່ນ້ອງ. ມາຫຍັບເຂົ້າ. ບ່າວຄຳກອງກິນແກງໜໍ່ໄມ້ໜ້ອຍພີ່ນ້ອງເອີຍ. ອີ່ມແລ້ວພີ່ນ້ອງ. ພົບກັນໃໝ່ໃນຄລິບໜ້າ.